ກະສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມຊ່ອງເມືອງອາຄາເນາະ. ມື້ນີ້ມື້ກະຢາກບອກວ່າມື້ນີ້ມື້ຊິພາສອນເນາະ ພາສອນໄປເບິ່ງນ້ອງເນາະ ໄປເບິ່ງນ້ອງ ເພາະວ່າສອນລາວມີນ້ອງແລ້ວວ່າຊັ້ນຊະ ເລີຍຍັງບໍ່ທັນໄປກວດເນາະ ຍັງບໍ່ທັນໄປກວດເບິ່ງເນາະວ່າຜູ້ຍິງຫຼືຜູ້ຊາຍເນາະ. ແຕ່ວ່າເຮົາມື້ນີ້ເຮົາມີໂອກາດດີ ພໍດີຈັກເດືອນລະຕົວະ 3 ເດືອນ ພໍດີອັນ 3 ເດືອນແລ້ວເນາະ 3 ເດືອນ 3 ເດືອນປາຍແລ້ວເນາະ. ກໍເລີຍມື້ນີ້ຊິພາສອນໄປກວດເບິ່ງເນາະ ໄປຝາກທ້ອງ ນັ່ງຢູ່ໂຮງໝໍ ໂຮງໝໍຫຍັງນັ້ນແຫຼະ. ຕອນນີ້ກໍ ໂອ້ ພີ່ນ້ອງຢູ່ວຽງ ຢູ່ວຽງ ອາກາດຮ້ອນໆ ອາກາດຮ້ອນໆ ທຸກຄົນຢູ່ວຽງເນາະ. ເພາະວ່າມື້ມາຢູ່ວຽງປະມານເດືອນປາຍແລ້ວເນາະ ເດືອນປາຍແລ້ວ. ຊິໄປກວດເບິ່ງເນາະວ່າລູກຂອງມື້ເນາະ ລູກຂອງມື້ເປັນຜູ້ຍິງຫຼືຜູ້ຊາຍເນາະ. ໄປຮັບຊົມໄປຕິດຕາມນຳກັນເດີ. ກໍຄືນາຍເອກະສອນເນາະ ນາຍ ເປັນຈັ່ງໃດມື້ນີ້ນະ? ຮູ້ສຶກເປັນຈັ່ງໃດ? ຮ້ອນ. ຮູ້ສຶກວ່າຮ້ອນ? ຮ້ອນ ແຕ່ວ່າກໍຕື່ນເຕັ້ນວ່າບໍ່ຮູ້ ຮູ້ສຶກແບບວ່າຕື່ນເຕັ້ນຫັ້ນນະ ແບບວ່າເຮົາຈະໄປກວດຢູ່ໂຮງໝໍເບິ່ງວ່າເປັນ ຊິຮູ້ວ່າມີເພດແລ້ວບໍ່ຊີ້ນະ. ກໍຊິມີເລີຍເນາະ 3 ເດືອນແລ້ວ ບໍ່ມີແນວໃດ. ກໍລອງໄປກວດເບິ່ງ. ອາກາດຮ້ອນແຮງທຸກຄົນຢູ່ວຽງນີ້. ຕອນນີ້ມື້ກໍຢູ່ໃສວະນີ້? ສວນສະໜຸກ ດອງແດງອະ ຢູ່ສວນທາງເຂົ້າດອງແດງເນາະທຸກຄົນ. ໄປທາງຕັງມີໄຊເນາະພຸ້ນ ໄປທາງດົງໂດກພຸ້ນແຫຼະ. ດຽວມື້ຊິພາທຸກຄົນໄປເບິ່ງເນາະວ່າລູກມື້ເປັນເພດຍິງຫຼືວ່າເພດຊາຍເນາະ. ໄປຕິດຕາມນຳກັນເດີ. ດຽວມື້ກໍຊິອອກໄປແລ້ວ ຮ້ອນໃຈ. ໄປສອນ ໄປເບິ່ງດູນຳກັນວ່າລູກຍິງລູກຊາຍ. ກະມາຮອດນີ້ ມື້ກະຮອດບ່ອນທາງແຍກເນາະ ທາງແຍກຈະເຂົ້າໄປທາງໂຮງໝໍທີ່ມື້ຊິໄປທີ່ນີ້ນະ ໂຮງໝໍແມ່ ແລະ ເດັກທີ່ເກີດໃໝ່ເນາະ ທີ່ມື້ຊິໄປນະ 2 ກິໂລ ຈາກນີ້ໄປ 2 ກິໂລເນາະ. ຖ້າເຮົາມາຮອດສີ່ແຍກເນາະ ເຮົາບໍ່ລ້ຽວເຂົ້າມານີ້ ເຮົາຈະໄປຊື່ໆນະ ທາງໄປດົງໂດກທຸກຄົນ ທາງໄປດົງໂດກ. ຕອນນີ້ເຮົາໄປໂຮງໝໍເນາະ ດຽວໄປເບິ່ງນຳກັນເດີວ່າບັນຍາກາດໃນໂຮງໝໍເປັນແນວໃດທຸກຄົນ ໄປເລີຍ. ໄປແລ້ວ ຕອນນີ້ມື້ກະມາຮອດໂຮງໝໍແລ້ວທຸກຄົນ ໂຮງໝໍ ເດັກ ໂຮງໝໍແມ່ແລະເດັກເນາະ ໂຮງໝໍແມ່ແລະເດັກນ້ອຍເນາະ. ມັນຈະກ່ຽວກັບເດັກນ້ອຍປະມານນີ້ ໂຮງໝໍນີ້. ໂອ້ ຮ້ອນ ເຂົ້າໄປໃນກ່ອນ. ໂອ້ ຮ້ອນ. ຂ້າງໃນເຢັນສະບາຍທຸກຄົນ. ຕອນນີ້ກະມາຮອດໂຮງໝໍແລ້ວເດີ. ນີ້ເປັນສາທາລະນະສຸກເນາະ. ສອນເຮົາເຂົ້າໄປເບິ່ງວ່າ ໄປປຶກສາເບິ່ງວ່າເຂົາເຈົ້າໄປກວດຢູ່ໃສເດ. ໄປ ໃສວະ? ຕ້ອງລົງທະບຽນກ່ອນເດ້ເນາະ. ແມ່ນ ຮ້ອນແລ້ວທຸກຄົນ ຮ້ອນ ຮ້ອນກັນ. ໄປທຸກຄົນ ຕອນນີ້ມື້ກະມາບໍ່ຖືກເວລາເນາະ. ດຽວ 1 ໂມງເຄິ່ງເນາະ ເຂົາຈະເຂົ້າງານ ຈະເຂົ້າການ. ຕອນນີ້ພັກຜ່ອນຢູ່ໃນກ່ອນ. ແລ້ວນີ້ກະຄືຄົນຖືພາເນາະ ປະມານເດືອນ 1 ລັກສະນະເປັນແນວໃດເນາະ, ເດືອນ 2 ລັກສະນະເປັນແນວໃດເນາະ, ຈົນຮອດ 9 ເດືອນເນາະ. ດຽວມື້ຊິຖ່າຍໃຫ້ເບິ່ງວ່າແຕ່ລະເດືອນ ແຕ່ລະເດືອນລັກສະນະເປັນແນວໃດເນາະ. ລັກສະນະອັນນີ້ກະແມ່ນ 4 ເດືອນເນາະ. 4 ເດືອນ 5 ເດືອນ 5 ເດືອນປະມານນີ້ 6 ເດືອນ 6 ເດືອນ ອັນນີ້ນະ ອັນນີ້ 7 ເດືອນ. 8 ນີ້ 9. ເຕັມໂຕເລີຍເນາະ 9 ເນາະ. ເອົາ ບໍ່ໄປພຸ້ນນະ. ເຊື່ອລົດ ຈັກໜ້ອຍ 1 ໂມງເຄິ່ງເນາະ ເຂົາເຈົ້າຊິກວດເນາະ. ດຽວນີ້ເຮົາເອົາເອກະສານໄປຝາກໄວ້ນຳເຂົາແລ້ວ ດຽວຮອດ 1 ໂມງເຄິ່ງເຮົາຈະໄປ ເຂົາທາງໝໍເຂົາເຈົ້າຈັ່ງຄ່ອຍມາເນາະ. ຕອນນີ້ເຂົາພັກວຽກກ່ອນ 1 ໂມງເຄິ່ງເຂົ້າວຽກທຸກຄົນ. ດຽວມື້ຊິໄປຊອກນ້ຳກິນກ່ອນ ຮ້ອນເດ້ ບັນຍາກາດອາກາດ ໂອ້. ຄືຕອນນີ້ເຮົາບໍ່ໄດ້ກວດເນາະທຸກຄົນ ເພາະວ່າຄົນຫຼາຍໄກເດ້ ທາງໝໍເຂົານັດໄວ້ມື້ອື່ນເຊົ້າເນາະ ມື້ນີ້ແທ້ບໍ່ທັນກວດເນາະ ກໍເລີຍເຮົາຈຳເປັນຕ້ອງໄດ້ກັບຫ້ອງເນາະ ແລ້ວວ່າມື້ອື່ນເຊົ້າຄ່ອຍມາໃໝ່. ມາມື້ທີສອງທຸກຄົນ ມື້ທີສອງ ມາມື້ວານນີ້ບໍ່ທັນແລ້ວເນາະ ມື້ນີ້ຈະໄດ້ຂຶ້ນ ມື້ນີ້ຈະໄດ້ເບິ່ງແທ້ໆ. ຖ້າຢູ່ເນາະ ລໍຖ້າເຂົາກຳລັງກວດ ຫຼືວ່າເຂົາບໍ່ເປີດອະ. ດຽວມື້ນີ້ຈະໄດ້ກວດເນາະທຸກຄົນ ເພາະວ່າມື້ວານນີ້ເຮົາມາຕອນສວຍເນາະ ກໍເລີຍບໍ່ທັນ. ມື້ນີ້ນະ ມື້ນີ້ມາແຕ່ເຊົ້າເລີຍ ຕອນນີ້ກໍ 8 ໂມງ 8 ໂມງປາຍເນາະ. ນີ້ລູກແມ່ ລູກແມ່ ໄດ້ລູກພໍ່ ອ່ອງແມ່ປ້າສອນ ເຫັນແລ້ວສອນ ນີ້ ລູກຄືຊິຂີ້ດື້ ຂ້ອຍວ່າ ເບິ່ງນີ້ ມັນຕີລັງກາເດ້ ເບິ່ງ ເບິ່ງ ອາໂລ ນີ້ ນີ້ ເຫັນໜ້າ ເຫັນມືນີ້. ແມ່ບໍ່ເຫັນນະ ເຫັນມືບໍ່ ເຫັນບໍ່ ສອງມື ຂາ ສອງຂາ ຟັນບໍ່ໄດ້ ຕຳມືຄືກັນ ເພດຈະຄ້າຍຄືກັນ ຍິງກັບຊາຍແຍກບໍ່ແຍກເທື່ອ. ຕື່ນເຕັ້ນທຸກຄົນ. ໂອເຄ ຖ່າຍແມ່ໃຫ້ ແລ້ວທຸກຄົນ ຕອນນີ້ກໍກວດແລ້ວເປັນທີ່ຮຽບຮ້ອຍແລ້ວ. ຕື່ນເຕັ້ນວ່າ 7 ເດືອນ 11 ເດືອນເກີດເດີ. ຕອນນີ້ເຮົາກໍອອກມານອກແລ້ວທຸກຄົນ ໄປໃສຕໍ່ ໄປພຸ້ນນະ. ແທງ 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 ຕອນນີ້ກະເຮົາກວດມາເປັນທີ່ຮຽບຮ້ອຍແລ້ວທຸກຄົນ ອອກມານອກແລ້ວ ໄຫນ ໄປສອນ ຈະໄດ້ເຫັນໜ້າ ເຫັນໜ້າລູກເຮັດຈັ່ງໃດ? ຕື່ນເຕັ້ນ ເພາະວ່າເຫັນມືເພິ່ນເຮັດຈັ່ງສອງອັນຈັ່ງນີ້ ຄືແຕ່ລູກອອກມາຄືຂີ້ດື້ ຂີ້ດື້ ຄືພໍ່ເນາະ. ມັນ ລາວ ອັນ ລູກນອນຈັ່ງໃດ? ຖ້ານອນນຳເຕີຍງ ເອົາ ກໍນອນມືນັ້ນເດ ເອົາມື ເອົາມືເຮັດຈັ່ງໃດ? ເອີ ເຮັດຈັ່ງນີ້ ເອົາມືເຮັດຈັ່ງນັ້ນ ປ້າ ເຫັນມືເຫັນຕີນ ເຫັນມືເຫັນຕີນໝົດແລ້ວ. ແຕ່ວ່າມັນເພດຍິງຫຼືເພດຊາຍນະ ໝໍວ່າຍັງບໍ່ແນ່ໃຈ. ເຂົາເດົາ ເຂົາເດົາວ່າເປັນເພດຍິງ ເຂົາເດົາວ່າ ເດົາວ່າໜ້າຈະແມ່ນເພດຍິງ ແຕ່ວ່າເຂົາບໍ່ໄດ້ບອກຕົງໆວ່າມັນເພດຍິງແທ້ໆເນາະ ເຂົາຍັງບໍ່ແນ່ໃຈເນາະ. ປະມານ 4 ເດືອນເນາະ ລະວ່ານະ 4 ເດືອນ 4 ເດືອນແມ່ນຈະໄດ້ຮູ້ວ່າເພດຍິງ ຫຼື ເພດຊາຍແທ້ໆເນາະ ແຕ່ວ່າຕອນນີ້ແທ້ຍັງບໍ່ແນ່ໃຈເນາະ ແຕ່ວ່າເຂົາເວົ້າໄປ ພໍອັນເດົາໆວ່າອັນ ເພດຍິງ ເພດຍິງຫຼາຍກວ່າເນາະ ຄວາມໝໍເວົ້າເນາະ. ແຕ່ກໍຕື່ນເຕັ້ນເວີຍ ມື້ກີ້ໄປເບິ່ງ ໄປເບິ່ງລູກ ບໍ່ເຄີຍເຫັນຈັກ ບໍ່ເຄີຍຈັກເທື່ອເນາະ ຄັ້ງແລກເດ້ນີ້. ແທງ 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 ໃນ ແຕ່ວ່າຖ້າເພດຍິງກໍໄດ້ ເພດຊາຍກໍໄດ້ ບໍ່ໄດ້ ບໍ່ໄດ້ຊີຣຽສທຸກຄົນ ເພດຍິງເພດຊາຍກໍໄດ້ໝົດ ບໍ່ເປັນຫຍັງ. ດີໃຈບໍ່? ດີໃຈ ເຫັນ ເຫັນເພິ່ນ ເຫັນບໍ່ທຸກຄົນ ນອນ ນອນຍັງບໍ່ຕື່ນເທື່ອນີ້ທຸກຄົນ. ເພາະວ່າເຮົາມາມື້ວານນີ້ເນາະ ມື້ວານນີ້ຕອນສວຍເນາະ ມາວານນີ້ຕອນສວຍຕອນທ່ຽງ ແຕ່ວ່າຕອນທ່ຽງເຂົາເຈົ້າ ເຮົາກວດແລ້ວ ແຕ່ວ່າບໍ່ທັນເນາະ ຄົນຫຼາຍ. ເຮົາມາມື້ທີສອງ ມາແຕ່ຕອນເຊົ້າເດ້ນີ້ ຍັງຄົນບໍ່ຫຼາຍອີກ ຍັງໄດ້ຖ້າດົນບໍ່ດົນ ເຮົາກໍໄດ້ມາເນາະ ເຮົາກໍໄປກວດ ມື້ກີ້ໄປກວດ ແລ້ວກໍເຂົາວ່າເລືອດຂອງສອນເນາະ ເຂົາວ່າເລືອດຈາງ ແຕ່ວ່າຢາກໃຫ້ຂ້ອຍກວດເບິ່ງເນາະ ໃຫ້ທາງຂ້ອຍກວດເບິ່ງວ່າທາງຜົວກໍເປັນພະຍາດບໍ່ ຫຼືວ່າແນວໃດ ເຮົາກໍໄປກວດນະ ໄປຕວດເນາະ ໄປຕວດ ແຕ່ວ່າເຈາະເລືອດແລ້ວໄປກວດ ແຕ່ກະບໍ່ເປັນຫຍັງເນາະ ປົກກະຕິເນາະ ຜົນກວດອອກມາແລ້ວປົກກະຕິ. ອັນນີ້ກະຊິກັບຫ້ອງແລ້ວ ກັບຮອດແລ້ວ ເຮົາມາແຕ່ 8 ໂມງ 8 ໂມງເຊົ້າພຸ້ນທຸກຄົນ ຕອນນີ້ກະ 11 ໂມງແລ້ວ ໂອ້ ຖ້າບໍ່ດົນ ຄົນ ໂອ້ໂທ້ ຄົນເຕັມ ຄົນຫຼາຍ. ວັນທີ 6 ເດືອນ 6 ເດືອນໜ້າແມ່ນວັນທີ 6 ເດືອນ 6 ເນາະ ເຮົາ ມາຝາກທ້ອງອີກ ມາຝາກທ້ອງອີກເທື່ອໜຶ່ງເນາະ ວ່າເດືອນ 6 ວັນທີ 6 ຈະຮູ້ດີເນາະວ່າຜູ້ຍິງຫຼືຜູ້ຊາຍ. ນີ້ ເດືອນໜ້າຈະຮູ້ດີທຸກຄົນ. ເກີດວັນທີ 7 ເດືອນ 11 2025. ແລ້ວກະມື້ເກີດລູກເນາະ ວັນທີ 7 ເດືອນຫຍັງ? ເດືອນ 11. ວັນທີ 7 ເດືອນ 11 ພຸ້ນເນາະທຸກຄົນ ເກີດລູກວັນທີ 7 ເດືອນ 11 ໂອ້ ແມ່ນ 5 ເດືອນ ເອົາເດືອນ ນີ້ແຫຼະທຸກຄົນ ເປັນແນວໃດກະໄປຮັບຊົມ ໄປຕິດຕາມນຳກັນເດີ. ຕອນນີ້ກະ ໄລ ແຊເດີ ຕອນນີ້ກະ ເບິ່ງຄລິບຕໍ່ໄປວ່າ ຊິເມືອແລ້ວ ຊິເມືອຫ້ອງແລ້ວທຸກຄົນ ວ່າເດືອນໜ້າຫັ້ນຊິແມ່ນເພດຍິງແທ້ບໍ່ຫັ້ນນະ ຕິດຕາມຄລິບຕໍ່ໄປເດີ.